ຟ້າວເກາະ ອັນນີ້ຈະເປັນໜໍ່ໝົດເດີທຸກຄົນ. ນີ້ ອັນນີ້ກໍໜໍ່ ນີ້ ອັນນີ້ກໍແມ່ນ. ໂອ້ຍ ຢູ່ຫັ້ນ ໜໍ່ ແບບນີ້ແຫຼະ. ອອນຊອນ ອອນຊອນ. ນີ້ ໂອ້ ໜໍ່ໄມ້ເດີທຸກຄົນເດີ. ປອກ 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 ຄ່ອຍປອກ. ເຮົາຫາໄດ້ປະມານນີ້ເນາະ ຊິພໍກິນຢູ່. ໃຊ້ເວລາຈັກນາທີ? ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາກໍຢູ່ປ່າກັນພີ່ນ້ອງເອີຍເນາະ ຄືບັນຍາກາດຍາມແລງໆ ໄດ້ຍິນສຽງຈັກຈັ່ນຮ້ອງຕາມທາງຫຼັງ ຄືຕອນນີ້ປະມານ 7 ໂມງຍັງແລ້ວທຸກຄົນ. ຕາກ້ອງເຫັນບໍ່? 7 ໂມງຍັງແລ້ວ. ຕອນນີ້ຄືເຮົາຊິໄປຈັບປູຈັບປາກັນກ່ອນ ແຕ່ວ່າໃນລະຫວ່າງທາງທີ່ເຮົາຊິໄປຈັບປູຈັບປາ ເຮົາຊິຫາໜໍ່ປະໄວ້ ເພື່ອວ່າຕອນກາງຄືນກັບໄປ ເຮົາຊິໄປເຮັດກິນ ຫຼືວ່າສາວຄູບອກວ່າຢາກເຮັດອັນ ແມ່ນຫຍັງເກາະ ໜໍ່ດອງນະ. ໜໍ່ດອງ ໃສ່ຖົງຢາງໄວ້ກິນ ແບບເກັບໄວ້ກິນນານໆ ເພາະວ່າຫຼັງຈາກທີ່ຕົ້ມສຸກແລ້ວ ໃສ່ຖົງຢາງປະແລ້ວ ເຮົາສາມາດກິນໄດ້ເປັນປີ ປີໜ້າ ເກັບໄວ້ກິນປີໜ້າແມ່ນບໍ່? ແມ່ນ. ເພື່ອຊິເອົາກັບໄປເປັນ ໄປບ້ານ ຊິເອົາກັບໄປບ້ານຫຼວງນ້ຳທາພຸ້ນ. ໂອເຄ ຕອນນີ້ມືດແລ້ວ ຕ້ອງໄດ້ໃຊ້ໄຟສາຍໜ້ອຍໜຶ່ງ. ມາ ໜໍ່ມີຫຍັງກ່ອນ? ນີ້ເຫັນບໍ່ທຸກຄົນ ໜໍ່ຫຼາຍໆ ພີ່ນ້ອງເອີຍ ຊ່ວງນີ້ ເພາະວ່າມີໜໍ່ບົງ ມີໜໍ່ຫວານ ໜໍ່ຫົກ ໜໍ່ຫຍັງອອກຫຼາຍໆນະ. ນີ້ເຫັນບໍ່ ຕາກ້ອງນີ້ ດຽວຊິໃຫ້ເບິ່ງ ມາ ເປັນຕາກ້ອງໃຫ້. ນີ້ເບິ່ງເລີຍ ອັນນີ້ຈະເປັນ ຟ້າວເກາະ ອັນນີ້ຈະເປັນໜໍ່ໝົດເດີທຸກຄົນ. ນີ້ ອັນນີ້ກໍໜໍ່ ນີ້ ອັນນີ້ກໍແມ່ນ. ໂອ້ຍ ຢູ່ຫັ້ນ ໜໍ່ ເອົາ ສາວຄູຣີວິວ ຣີວິວ ຣີວິວກັນ. ນີ້ ນີ້ກໍບັກຫຼາຍ ໂອ້ ຄວາມຫຼາຍ ເບິ່ງແມ່ໜໍ່ ໜໍ່ມີຫຍັງກ່ອນນີ້? ໜໍ່ຫົກ ໜໍ່ຫົກ. ເກັບໄປ ເກັບໄປ ເກັບໄປບ້ານແລ້ວກໍກິນໄດ້ນານ. ໂອ້ຍ ເດີ ຕາຍດີເດີ. ທຸກຄົນ ນີ້ເນາະ ຈະເປັນໜໍ່ໄມ້ໝົດເດີ. ນີ້ ອັນນີ້ແມ່ນ ອັນນີ້ກໍແມ່ນ ແມ່ນໝົດ. ຕອນນີ້ຄືຫຼາຍຄົນຊິສົງໄສວ່າເປັນຫຍັງຄືຫາໜໍ່ກາງຄືນ. ຢ່າງທີ່ບອກໄປເນາະ ເຮົາມາໄຕ່ປູໄຕ່ປາ ແລ້ວກໍເລີຍວ່າຍັດເວລານີ້ມາຫາໜໍ່ປະໄວ້ເລີຍເນາະ. ໂອເຄ ໃຫ້ສາວຄູຫັກ ເອົາ ເດີ ອອນຊອນແມ່ນບໍ່? ອອນຊອນ ເພາະວ່າຢູ່ບ້ານເຮົາບໍ່ມີແບບນີ້ແຫຼະ. ອອນຊອນ ອອນຊອນ. ນີ້ ໂອ້ ໜໍ່ໄມ້ເດີທຸກຄົນເດີ. ປອກ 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 ຄ່ອຍປອກ. ຄ່ອຍປອກ. ດຽວນີ້ເດີ. ໂອ້ ຫຼາຍກິໂລ ກິໂລທຸກຄົນ. ອັນນີ້ສະເພາະຊົງດຽວຊື່ເດີ ດຽວຊິພາໄປເບິ່ງຫຼາຍເນາະ. ມີຫຼາຍແຮງພີ່ນ້ອງ. ດຽວມີຫຼາຍອີກ. ໂອ້ ໜໍ່ໄມ້ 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 ໜໍ່ໄມ້ຫົກ. ຫັກໄປ ຫັກໄປ ບໍ່ຕ້ອງໄດ້ຍອດມັນເດ້. ມັນກໍຊິດ່າອີກ. ດ່າຫຍັງ? ກໍຊິວ່າ ຕັ້ງໂງ່ຈິງໆເລີຍ ຈາດງາວ ເຂົາວ່າ ອີນ້ອງຈາດງາວ. ນີ້ ຫຼາຍໆ ພີ່ນ້ອງ. ໂອ້ ນີ້ ອັນນີ້ຄືວິທີການຫາໜໍ່ທີ່ສຸດແປກທີ່ສຸດໃນໂລກເລີຍ ເພາະວ່າບໍ່ມີໃຜຫາໜໍ່ກາງຄືນກັນເນາະ ມີແຕ່ເຮົາ. ອັນຕະລາຍ. ນີ້ ໂອ້ ວ້າວ ໂອ້ ນີ້ ໂອ້ ໃຫຍ່ພິລຶກ ພິລຶກພິໂລ ຂາວຊວະເລີຍພີ່ນ້ອງເອີຍ. ນີ້ ຫັກໄປ ຫັກໄປ ຕອນນີ້ເຮົາໄດ້ຫຼາຍດວງລະ. ສາວຄູເພິ່ນກຳລັງຕື່ນເຕັ້ນແຮງ ເພາະວ່າເຮົານີ້ເປັນເລື່ອງປົກກະຕິທີ່ເຫັນຢູ່ແລ້ວນະ ມີຫຼາຍໆໜໍ່ໄມ້. ອັນນີ້ໜ້າຈະເປັນໜໍ່ໄມ້ຫົກເດີ ໜໍ່ໄມ້ຫົກ ແລ້ວໂຕແຊບທີ່ສຸດຢູ່ໃນປ່ານີ້ໜ້າຈະເປັນໜໍ່ຫວານເນາະ ແຊບ. ແມ່ນແຫຼະ. ແຕ່ວ່າຢູ່ບ້ານນ້ອງນີ້ເຂົາບໍ່ໃຫ້ຫາແຫຼະ ເພາະວ່າເຂົາຊິປະໃຫ້ມັນເປັນໄມ້ເດີ ອັນນັ້ນນະ ຊິເອົາ ຊິເຮັດເປັນໄມ້ຕອກແດ່. ອັນນີ້ເປັນຂອງປ່າເດ້. ຂອງປ່າແຫຼະ ເຂົາບໍ່ໃຫ້ຫາຫຼາຍແບບ ຢູ່ພີ້ນີ້ຫາບໍ່ໝົດ ເພາະວ່າເກືອບປະມານ 50% ຂອງປ່າໄມ້ຈະເປັນພວກນີ້ແຫຼະ ພວກໄມ້ໄຜ່ໝົດຫັ້ນນະ ມີຫຼາຍຊະນິດ ຫຼາຍກວ່າ 40 ຊະນິດເດີທຸກຄົນເດີ ສະເພາະຢູ່ບ້ານຂ້ອຍເນາະ. ນີ້ ວິຖີຊີວິດຂອງຈິງນີ້ຫວ່າ ເປັນຈັ່ງໃດ ຕື່ນເຕັ້ນບໍ່? ຕື່ນເຕັ້ນ ຕື່ນເຕັ້ນເນາະ. ໃຫ້ຕັດໃຫ້ ຄວາມຫຼາຍ ຄວາມໃຫຍ່ອີກ. ທີ່ຈິງລະຫວ່າງເວລາຫາໜໍ່ໄມ້ແມ່ນຫຍັງ ຊ່ວງໜ້າຝົນນີ້ກໍຄື ຈຳພວກງູຈົງອາງບັກກັບອັນງູເຫົ່າເນາະ ມັກຈະເຮັດຮັງຢູ່ແບບນີ້ແຫຼະ. ຢ່າໄປແຕະຕ້ອງມັນເນາະ. ຄັນວ່າເຫັນທາງ. ໂອ້ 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 ໃຫຍ່ແທ້ວ່ານີ້ຄື ເອົາສ່ຳນີ້ກໍພໍຕິ ຫຼືວ່າເອົາຕົວນີ້ອີກອະ? ເອົາຕົວນີ້ ນີ້ ນີ້ ອີກດວງໜຶ່ງ. ໂອ້ ເອົາແຕ່ໂຕອ່ອນໆ ທຸກຄົນ. ທີ່ຈິງຢາກເອົາໝົດ ແຕ່ວ່າເຮົາບໍ່ໄດ້ເອົາຖົງມາ. ເຫັນໜໍ່ແລ້ວກໍເລີຍເກັບໄປຊະ. ໂອ້ ຝົນຊິຕົກ. ຟ້າຮ້ອງ. ໂອ້ ໃຫຍ່ໂພດ. ໂອ້ຍ ບໍ່ຖືກລວງ. ຕ້ອງແຂ່ງກັບເວລາພີ່ນ້ອງເອີຍ ຝົນຊິຕົກແລ້ວ. ໂອ້ ເອົາ ພໍຕິບໍ່? ເອົາ ປອກ ອາດຈະພໍແລ້ວແຫຼະ. ໂອ້ ມື້ໜ້າຄ່ອຍມາເອົາໃໝ່. ໄດ້ຫຼາຍເຕີບ. ຕອນເວັນເນາະ. ມາເອົາຕອນເວັນເອົາ ມາເອົາຊອງເປ້ເອົາໄປ ຢ່າງທີ່ບອກໄປ ເອົາໄປເຮັດດອກໜໍ່ດອງເນາະ ໄປຕົ້ມສຸກໆ ແລ້ວກໍເອົາໃສ່ຖົງຢາງໄວ້ ມັດໆ ບໍ່ໃຫ້ອາກາດເຂົ້າ ແລ້ວກໍສາມາດເກັບກິນໄດ້ແບບເປັນປີ. ຈັກປີກໍໄດ້ ຖ້າເຮົາດອງໄວ້ນະ ກິນໄດ້ຫຼາຍປີ. ໂອ້ ໜໍ່ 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 ມີຫຼາຍ ດຽວຊິພາໄປເບິ່ງ. ໄປບໍ່ໄປ? ຢູ່ແຄມທາງເນາະ ແຄມທາງມີຫຼາຍ. ມີຫຼາຍ ຄືສະອອນໜໍ່ໄມ້. ນີ້ຕາກ້ອງ ເຫັນບໍ່? ຂາວຊວະເລີຍ. ໂອ້ ໜຶ່ງດວງ. ຫຼືວ່າໄປຕົ້ມແລ້ວກະກັບແຈ່ວນ້ຳປູເນາະ. ແຊບອີ່ຫຼີ ພີ່ນ້ອງເອີຍ ພີ່ນ້ອງອີສານ ພີ່ນ້ອງຄົນເໜືອເຮົາໜ້າຈະຮູ້ຈັກດີ ເມນູຕົ້ມໜໍ່ ຈ້ຳແຈ່ວນ້ຳປູດຳໆ ຊວະ ຊວະ ໂອ້ໂຫ ເນາະ. ອັນນີ້ກໍພໍ ແຕ່ວ່າແກງໜໍ່ກໍແຊບເດີ. ນີ້ ວ່ານີ້ແກ່ໂພດ ມາ ຕັດ ມາ ມາ. ໜໍ່ມີຫຍັງໃຫຍ່ປານນີ້? ໜໍ່ຫົກ. ແກ່ໂພດ. ສ່ວນຫຼາຍເຫັນແຕ່ໜໍ່ມີຫຍັງກໍ ໄມ້ບຸນ ອີສັງກໍ ໄມ້ບົງ ໄມ້ບົງ ໄມ້ບົງ. ບັນຍາກາດຍາມກາງຄືນກໍຊິປະມານນີ້ແຫຼະທຸກຄົນ. ໃກ້ຄ່ຳ ຕາເວັນຕົກດິນແລ້ວ ປະມານ 7 ໂມງ ມາຫາໜໍ່ ມາຫາໜໍ່ກາງຄືນ ສຸດແປດ ສຸດແປກ. ຟ້າກໍຮ້ອງ. ອັນໃດກໍແປກຈາກໝູ່ໝົດ. ແປກໝົດ ແປກ ແປກ ວິຖີຊີວິດທີ່ແປກໆ ອັນນີ້ແຫຼະຂອງຈິງ ຂອງຈິງ. ໂອ້ ຮ້ອນທຸກຄົນ ຮ້ອນ ມັນອ້າວນະ ໜ້າຝົນແບບນີ້ເນາະ ເຕົ້າຫູ້ເນາະ. ເອົາ ອັນນີ້ແກ່ໝົດຕິນີ້. ຊ່ວຍກັນທຳມາຫາກິນ. ວ່ານີ້ແກ່ນີ້ ເອົາ ໂອ້ ຕ້ອງຕັດຖິ້ມຫຼາຍ ເສຍດາຍມັນ. ນີ້ທຸກຄົນ ເອົາສ່ຳນີ້ກໍສ່ຳຊິກິນຄືນນີ້ນະ. ເອົາ ໄຂ່ໃຫ້ໝົດ. ນີ້ ເສຍດາຍ ຫາ ຜູ້ໃດບໍ່ເຄີຍສຳຜັດວິຖີຊີວິດແບບນີ້ກໍເຊີນຊວນໄດ້. ຂໍໃຫ້ໂຄວິດໝົດກ່ອນຄ່ອຍມາ ບໍ່ແມ່ນນີ້ເຮົາບໍ່ຄ່ອຍຢາກຕ້ອນຮັບປານໃດຊ່ວງນີ້ເນາະ. ຢ້ານຄືກັນ ຢ້ານຕິດຄືກັນ ຢ້ານຕິດໂຄວິດ. ໂອ້ ແຕ່ຍຸງຫຼາຍແຮງ. ມີຍຸງຫຼາຍເດີທຸກຄົນ. ສິ່ງທີ່ຢ້ານຕະຫຼອດສຳລັບການເດີນປ່າຍາມກາງຄືນແບບນີ້ ສິ່ງທີ່ຄວນລະວັງທີ່ສຸດຄື ພວກສັດມີພິດ ພວກຕະຂັບບໍ ພວກແມງງອດບໍ ງູຂຽວບໍ ງູແມ່ນຫຍັງທົ່ວໆໄປເນາະ ຫຼືວ່າຕົວຕໍຕົວແຕນແມ່ນຫຍັງກະ ມັນຈະມີຢູ່ແຄມທາງແບບນີ້ ຕາມຕົ້ນໄມ້ ຕາມອັນໃບໄມ້ແມ່ນຫຍັງນະ ຄວນລະວັງທີ່ສຸດ. ແຕ່ວ່າຄືເຮົາກໍ ມັນກໍມີຄວາມສ່ຽງ ແຕ່ວ່າເຮົາກໍຊຳນານລະດັບໜຶ່ງນະ. ແຕ່ວ່າເວລາເຮົາໄປເຈີພວກອັນສັດມີພິດແມ່ນຫຍັງ ມັນບໍ່ໄດ້ເລືອກເດ້ວ່າເປັນ ນີ້ ເວົ້າບໍ່ທັນສຸດຄວາມ ແຕ່ຕົວທັກຂຶ້ນ. ອ້າວ ຢ່າເດີ ມັນບໍ່ໄດ້ເລືອກເດ້ວ່າຜູ້ໃດເປັນພີ່ນ້ອງຂອງມັນຫັ້ນນະ ສຳລັບຕົວພວກອັນສັດມີພິດເນາະ. ແຕ່ວ່າຖ້າເຮົາບໍ່ໄປລົບກວນມັນ ມັນກະບໍ່ເຮັດແມ່ນຫຍັງ. ນີ້ປະໄວ້ ດຽວຄ່ອຍມາເອົາ. ນີ້ຕາກ້ອງ ໂທ້ ພໍແລ້ວເນາະ. ດຽວຊິເອົາໄປຕິບໍ? ນີ້ ໃຊ້ເວລາ 5 ນາທີ ໄດ້ແບບນີ້. ໂອ້ຍ ພໍກິນແລ້ວມື້ ພໍແລ້ວ. ເອົາ ເອີ ທຸກຄົນ ເຮົາຫາໄດ້ປະມານນີ້ເນາະ ຊິພໍກິນຢູ່. ໃຊ້ເວລາຈັກນາທີ? ໃຊ້ເວລາ 5 ນາທີກໍບໍ່ຮອດກໍບໍ່ຮູ້ ເພາະວ່າຢູ່ແຄມທາງ ເພາະວ່າຢູ່ແຄມທາງບັກຫຼາຍໆ ເຕັມເລີຍ ຕັດໆໆ ປອກແລ້ວກໍແລ້ວ. ຄວາມງ່າຍເບິ່ງແມ່ ຫາກິນງ່າຍສຸດໆຢູ່ບ້ານນີ້ ສະອອນເບິ່ງແມ່. ໂອ້ ກິນໄດ້ຫຼາຍຄາບໄດ໋ນີ້ ສອງຄາບ ເພາະວ່າມັນໃຫຍ່ເນາະ. ເຮົາຈະຖິ້ມໄວ້ນີ້ກ່ອນ. ອັນນີ້ກໍຄາບໜຶ່ງ ໄດ້ຕິນີ້ເບິ່ງແມ່ ແກງກໍໄດ້ ຫຼືວ່າຕົ້ມແລ້ວກໍຈ້ຳແຈ່ວນ້ຳປູ ແຊບ. ອືຮຶ ເອົາ ເຮົາເອົາປະໄວ້ຢູ່ນີ້ ເພິ່ນບໍ່ຖິ້ມເດ້. ບໍ່ເປັນຫຍັງ ຍັງຫຼາຍເດ້ທຸກຄົນເດີ. ນີ້ເຫັນບໍ່ ນີ້ ອັນນີ້ກໍແມ່ນໜໍ່. ຊິບໍ່ເອົາຫຼາຍແລ້ວ ມື້ໜ້າຄ່ອຍມາເອົາ. ອັນນີ້ລຸງນີ້ຢ້ານເພິ່ນເກັບຖິ້ມນະ ຢູ່ເທິງບໍ່? ເອີ ເອົາໄວ້ແຖວນີ້ຊະ. ໂອ້ ຟ້າຮ້ອງ ຟ້າຮ້ອງນະ. ໂອເຄ ເຮົາ ຕອນນີ້ຊິໄປໃສຕໍ່ ຊາວຄູ? ໄປຈົກປູຕໍ່. ເບິ່ງ ປິ່ນຫຼັງມາພີ້ດູ ປິ່ນຫຼັງມາແປັບໜຶ່ງ ເຂົ້າໄປ. ເອົາໄປໃສ່ ຢູ່ ປິ່ນຫຼັງໄປ ປິ່ນຫຼັງໄປ. ມີແຟນມາຢາມ. ອັນນະ ອາຈິລະ ຢູ່ ເອົາ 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 ນີ້ຫຍັງ? ໄດ້ເຂົ້ານີ້ ຢູ່ໃສ? ຮະ? ຕົວບົ້ງ ຕົວບົ້ງ. ເອີ ນີ້ກໍແມ່ນ ເອີ ຢູ່ດວງນີ້ກໍ ໂອ້ ຄວາມຫຼາຍ ເປັນຈັ່ງໃດ? ສະອອນນຳບໍ່? ຢ່າເອົາກັບນ້ຳ. ຢູ່ນີ້ກໍມີເດ້. ແມ່ນໝົດ ເປັນໄມ້ອະ ຢູ່ນັ້ນກໍມີ. ແມ່ນໝົດ. ທຸກຄົນເນາະ ສຳລັບຄລິບນີ້ກໍເປັນຄລິບແບບບ້ານໆເນາະ ເຮົາຢາກສະແດງໃຫ້ເຫັນເຖິງແບບຄວາມອຸດົມສົມບູນຂອງບ້ານເຮົານະ ມັນຈະມີພວກອາຫານປ່າມີຫຍັງຫຼາຍເນາະ ຖ້າເຮົາດຸໝັ່ນໄປຫາກິນເນາະ. ອັນນີ້ກໍເປັນພຽງແຕ່ເຮົາຫາກິນໃນລະຫວ່າງທາງທີ່ເຮົາຊິໄປຫາກິນອີກທີໜຶ່ງເນາະ. ນີ້ແຫຼະຄືຄວາມອຸດົມສົມບູນຂອງບ້ານຂ້ອຍເນາະ ຈະມີ ໂອ້ ຫຼາຍໆຊະນິດແຫຼະ. ໂອເຄ ຖ້າໃຜມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ ອາຄາຍາມີເນາະ ເປັນກຳລັງໃຈໃຫ້ເພິ່ນແດ່. ໂອເຄ ດຽວເຈີກັນໃນຄລິບໜ້າທຸກຄົນ ໄປຫາປູຫາປາກັນ. ສະບາຍດີ.